ໝີ່ໄຂ່ເດີ. ໂດຍ. ອີ່ຫຼ້າເອົາຂຶ້ນໄປກ່ອນໄປ. ເຈົ້າຊິຖືໄດ້ບໍ່? ອັນນີ້ກໍສ່ວນໜຶ່ງພີ່ນ້ອງເອີຍ. ອຶບ ໄດ້ບໍ່? ໄດ້. ດຽວເຮົາບ່າວຖືເຂົ້າເດີ. ໂດຍ. ໂອເຄ ໄປ. ອຶບ ໂອ້ ພໍໄດ້ມາໄດ້ກິນ. ອຶບ ເດີ ຄ່ອຍຂຶ້ນເດີ. ຂອງທັງເບິດທັງມວນນີ້ ທີ່ວາງຢູ່ຂ້າງໜ້າອີ່ຫຼ້ານີ້ ບໍ່ແມ່ນເງິນລາວບ່າວເດີ. ໂດຍ. ເປັນເງິນທາງຜູ້ໃຫຍ່ໃຈດີ ໂດຍ ຈາກຝັ່ງໄທ. ໂດຍ. ເພິ່ນໄດ້ຝາກເງິນມາໃຫ້ລາວບ່າວນີ້ ເປັນຕົວແທນຊື້ເຄື່ອງຊື້ຂອງມາໃຫ້ເຈົ້າເດີ. ໂດຍ. ກໍມີແຕ່ວ່າຢາກ ມາພີ່ນ້ອງ ເປີດຄລິບເປີດພາບອີກບາດນີ້ເນາະ. ພໍດີພີ່ນ້ອງເອີຍ ທາງບ່າວໂຕນກໍໄດ້ເຂົ້າມາຫາທາງຄອບຄົວຂອງນ້ອງຕາວັນອີກຮອບໜຶ່ງ. ປ້າ ສັງກະສີລາວກໍໄດ້ພີ່ນ້ອງເອີຍ ຈັ່ງແມ່ນຊຸດໂຊມແຮງເນາະ ຂາດເບິດ. ຟ້າລົງຝົນຕົກນີ້ແຕ່ຊິຫົວປະໂທແລ້ວນີ້. ເອົາ ພົບເຈີກັນເດີພີ່ນ້ອງເດີເນາະ. ກ່ອນອື່ນພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນເນາະ ໃນຄລິບນີ້ພີ່ນ້ອງ ພໍດີຊິເຂົ້າໄປຫາທາງນ້ອງເພິ່ນກ່ອນ ເນື່ອງຈາກວ່າມີທາງພໍ່ໃຫຍ່ໃຈດີ ມີຫຍັງເດ້ນະ ດຽວເນາະ ເມື່ອຍເລີຍພີ່ນ້ອງເອີຍ. ພໍດີວ່າມີທາງຜູ້ໃຫຍ່ໃຈດີທ່ານໜຶ່ງເນາະ ທາງພໍ່ລາວກໍໄດ້ເຫັນໃນຄລິບ ແລ້ວກະເຫັນລະລຸໂຕນວ່າຊັ້ນ ຢາກຊົດຊ່ອຍທາງນ້ອງເພິ່ນ ເຫັນລະເປັນຕາສົງສານ ບ່າວໂຕນເອີຍ ແວະເຂົ້າໄປເບິ່ງແດ່ເດີວ່າຊັ້ນ. ທາງພໍ່ເພິ່ນໄດ້ຝາກເງິນມາໃຫ້ທາງບ່າວໂຕນພີ່ນ້ອງເອີຍ ພໍດີໃຫ້ທາງບ່າວໂຕນຊື້ເຄື່ອງຊື້ຂອງ ເຂົ້າໄປຝາກໄປຕ້ອນ. ພໍດີບັງເອີນທາງບ່າວໂຕນໄດ້ເຈີກັບບ່າວດີ ແລ້ວກະຖາມທາງບ່າວດີເນາະ ກໍວ່າ ເພາະວ່າທາງບ່າວໂຕນບໍ່ເຄີຍເຂົ້າມາຈັກເທື່ອນະພີ່ນ້ອງ ເຂດຂອງນ້ອງເພິ່ນນີ້ ກໍໄດ້ພົບພໍ້ພູດຄຸຍກັນ ຖາມວ່າຄອບຄົວຂອງນ້ອງເພິ່ນເປັນຈັ່ງໃດ ຕ້ອງການຫຍັງບໍ່ ແລະ ກະຫຼັກໆເລີຍກະແມ່ນເຂົ້າແມ່ນນ້ຳນີ້ແຫຼະວ່າຊັ້ນ ແນວຢາກແນວກິນ ກະເວົ້າເຖິງມັນກະຂາດເບິດທຸກຢ່າງຫັ້ນແຫຼະ ແຕ່ວ່າຫຼັກໆແມ່ນເຂົ້າວ່າຊັ້ນ. ທາງບ່າວໂຕນກໍໄດ້ຈັດຕຽມມາໃຫ້ເຂົ້າ 15 ໂລ ແລ້ວກະບວກກັບແນວຢາກແນວກິນພີ່ນ້ອງເອີຍ. ພໍດີວ່າເງິນພໍ່ເພິ່ນຝາກມາໃຫ້ທາງບ່າວໂຕນ ໃຫ້ບ່າວໂຕນຈັດແຈງເບິ່ງວ່າຊັ້ນ ທາງບ່າວໂຕນຈະລົງໄປຫາທາງນ້ອງທີ່ຂາຍໜໍ່ໄມ້ ຜູ້ຊາຍຊື່ຫຍັງກໍ ຊື່ຊຽງ ທີ່ທາງບ່າວດີຖ່າຍເມື່ອວານນີ້ແຫຼະ ກໍຈະແວະເຂົ້າໄປຫາເບິ່ງຢູ່ເນາະ. ກໍເລີຍຈະເຂົ້າມາເບິ່ງນີ້ກ່ອນພີ່ນ້ອງເອີຍ ເປັນແນວໃດ ເຫັນແຕ່ໃນຄລິບທາງບ່າວໂຕນກໍໄດ້. ໄປ ດຽວເຂົ້າໄປເບິ່ງໄປຊົມນຳກັນອີກຮອບໜຶ່ງ ໃນຊ່ອງຂອງບ່າວໂຕນເດີພີ່ນ້ອງເດີ. ຈັ່ງໃດກໍຝາກພີ່ຝາກນ້ອງຊ່ອຍເນາະ ເບິ່ງຄລິບ ແລ້ວກະກົດໄລກົດແຊໃຫ້ນຳພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທາງບ່າວໂຕນກໍໄດ້. ນີ້ກໍຈະເປັນສະພາບເຮືອນຊານເນາະ ທາງບັກຫຳເພິ່ນເນາະ ຢູ່ພໍດີພີ່ນ້ອງ ຖາມມາໄດ້ນີ້ກໍໄດ້ເນາະ. ຄົນໃດຕາວັນນີ້ ຍົກມືຂຶ້ນ. ສະບາຍດີ. ເຈົ້າ ເຈົ້າ ສະບາຍດີລະ. ບໍ່ຮ້ອນບໍ່ໂທບໍ່ນາງ? ຮ້ອນຢູ່. ອາກາດເນາະ ຮ້ອນແທ້ໆ ມື້ນີ້ກໍໄດ້. ເອົາມືລົງລູກລະ. ໄດ້ລະ ໄດ້ລະ. ໂອເຄ ໂອເຄ. ຄົນໃດນ້ອງຕາວັນ? ຊື່ຕາວັນ. ເຈົ້າບໍ່? ເຈົ້າບໍ່ອຳ? ຊື່ຕາວັນບໍ່? ໂອ້ຍ ພີ່ນ້ອງເອີຍ. ທາງອີ່ຫຼ້າເດ້ ຊື່ຫຍັງຊະ? ຮະ? ນາງປ່ຽນ. ນາງປ່ຽນ. ໂດຍ. ປ່ຽນ ປ່ຽນຄວາມຕັ້ງໃຈຂອງນ້ອງໄດ້ບໍ່? ແມ່ນບໍ່? ຊື່ປ່ຽນນີ້ບໍ່? ພໍໄດ້ຫົວພີ່ນ້ອງເອີຍເນາະ. ເອົາລະ ບ່າວຊື່ບ່າວຕູນເດີ. ໂດຍ. ກະເປັນຄັ້ງແລກວ່າຊັ້ນສາ ທີ່ທາງບ່າວຕູນໄດ້ເຂົ້າມາຫາທາງນ້ອງໆເພິ່ນ. ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນ? ເອົ້າ ເຈົ້າກິນເຂົ້າກິນກັບຫຍັງຊະ? ໄດ້ຫຍັງກັບເຂົ້າ? ກິນກັບແຈ່ວ. ກິນກັບແຈ່ວ. ໂດຍ. ອັນນີ້ກິນກັບແຈ່ວ ກັບໝາກໝີ່ ກັບໝາກໝີ່ນຳ. ໂດຍ. ບໍ່? ກິນກັບໝາກໝີ່. ໃສ ໝາກໝີ່ຢູ່ໃສ? ພຸ້ນບໍ່? ແມ່ຕົ້ມຢູ່. ແມ່ຕົ້ມ. ໂດຍ. ຕົ້ມໝາກໝີ່ຈ້ຳແຈ່ວ. ໂດຍ. ຫຍັບມາໃກ້ໆ ພີ້ລູກຫຼ້າ. ທາງເຈົ້ານີ້ຈັກປີລະນາງ? 12 ປີ. 12 ປີ. ໂດຍ. ໄດ້ຮຽນຢູ່ບໍ່ລູກຫຼ້າ? ບໍ່ໄດ້ຮຽນຊ້ຳ. ໂດຍ. ອັນນີ້ນີ້ເປັນນ້ອງເຈົ້ານີ້ເນາະ? ໂດຍ. ນ້ອງເຈົ້າມີຈັກຄົນ? ຜູ້ໜຶ່ງນີ້ແຫຼະ. ຄົນດຽວນີ້. ໂດຍ. ພໍ່ແມ່ເຈົ້າໄປທາງໃດລູກຫຼ້າ? ອັນນີ້ໄມໃຫ້ລະບ່າວນີ້. ໂອເຄ. ໂອເຄ. ແມ່ເຈົ້າໄປໃສ? ແມ່ຂ້ອຍໄປຮັບຈ້າງ. ໄປຮັບຈ້າງ. ໂດຍ. ພໍ່ເຈົ້າເດ? ພໍ່ຂ້ອຍໄປແຂກ. ພໍ່ເຈົ້າໄປແຂກ? ໂດຍ. ໄປບ້ານພີ່ນ້ອງ. ໄປບ້ານ ອໍ ໄປບ້ານພີ່ນ້ອງ. ໂດຍ. ເຈົ້ານະເອົານ້ອງ? ໂດຍ. ເຫັນແຕ່ໃນຄລິບພີ່ນ້ອງເອີຍ ທາງບໍ່ຕູນກໍໄດ້ເນາະ ກະຫາກະໄດ້ເຂົ້າມາຫາທາງນ້ອງໆເພິ່ນເນາະ. ຄືທາງບັກຫຼ້ານີ້ກໍຊິ ພີ່ນ້ອງອາດຈະຮູ້ດີເນາະ ວ່ານ້ອງເພິ່ນເປັນແນວໃດ. ພິການແຕ່ນ້ອຍພຸ້ນບໍ່? ໂດຍ. ເປັນແນວໃດລະ? ຍ່າງບໍ່ໄດ້ເລີຍບໍ່? ໂດຍ. ບໍ່ໄດ້ເຈັບບໍ່ຫຳ? ຄັນຍ່າງເຈັບ. ຄັນຍ່າງນີ້ເຈັບ? ໂດຍ. ໄປຫາໝໍແລ້ວບໍ່? ໄປຫາແລ້ວ ເບົາລີໄປພາເອົາໄປຫາ. ເບົາລີພາໄປຫາ. ໂດຍ. ພານ້ອງເພິ່ນໄປຫາໝໍ. ໂດຍ. ເພິ່ນວ່າແນວໃດສະລູກລະ? ທາງໝໍເພິ່ນວ່າແນວໃດແດ່ຊະ? ເຈົ້າໄດ້ໄປນຳຢູ່ບໍ່? ໂດຍ. ເພິ່ນມີແນວທາງຮັກສາຢູ່ບໍ່? ພໍຮູ້ຢູ່ບໍ່? ຢຽດແຂ້ງເບິ່ງດູຫຳ ເລ່ນເລ່ອອກຊິເບິ່ງດູ ໄດ້ບໍ່? ຄ່ອຍໆເດີ. ໂອ້ ລຸກຢືນນີ້ໄດ້ບໍ່? ບໍ່ໄດ້. ບໍ່ໄດ້ເລີຍ? ໂດຍ. ເປັນມາແຕ່ເກີດ? ບໍ່ ນ້ອຍໆນະ. ປະມານຈັກເດືອນບັກຫຳເພິ່ນເປັນ? ເຈົ້າຈຳໄດ້ບໍ່? ບໍ່ຮູ້. ຕັ້ງແຕ່ເປັນແຕ່ນ້ອຍພຸ້ນ? ໂດຍ. ບໍ່ໄດ້ຕົກເຮືອນ ບໍ່ໄດ້ຕົກຫຍັງບໍ່? ບໍ່. ຊ່າງເປັນເນາະພີ່ນ້ອງເອີຍ. ຖ້າຍ່າງຫຼາຍໆນີ້ເຈັບ? ໂດຍ. ບໍ່ຫຳ ເຈັບບໍ່? ມັນຢືນຊື່ໆກໍເຈັບ. ຢືນຊື່ໆນີ້ກໍປວດເບິດຕິ? ໂດຍ. ອໍ ກ້າມເນື້ອອ່ອນແຮງບໍ່ພີ່ນ້ອງ ຫຼືວ່າແນວໃດເນາະ? ເຫັນແຕ່ອີ່ຫຼ້າເພິ່ນ ເຫັນແຕ່ຜູ້ເອື້ອຍນີ້ອ່ອງ ຊິໄປໃສກໍແມ່ນຕ້ອງເຈົ້າໄດ້ພາໄປເນາະ? ໂດຍ. ຖ້າສົມມຸດວ່າໄປຫັ້ນໄປນີ້ນີ້ເນາະ? ໂດຍ. ແບບວ່າພາໄປຂີ້ໄປຍ່ຽວນີ້ກໍຕ້ອງໄດ້ອ່ອງໄປບໍ່ ບໍ່ນະ? ໂດຍ. ເອົາໄປເອງນີ້ແມ່ນບໍ່ໄດ້? ໂດຍ. ຖ້າຊິໄປໄດ້ນີ້ກໍຄານຢູ່ແຖວນີ້ໄດ້ເນາະ ຢູ່ໃນເຮືອນນີ້. ໂອ້ຍ ຕາດູໂຕນບັກຫຳ. ຈັກປີແລ້ວນ້ອງເຈົ້າ? ບໍ່ຮູ້. ບໍ່ຮູ້. ໂດຍ. ເນາະ ທັງພໍ່ທັງແມ່ກໍບໍ່ໄດ້ຢູ່ພີ່ນ້ອງເອີຍ ບໍ່ໂຕນເຂົ້າມາເນາະ. ນີ້ກໍເປັນເຮືອນຊານລານແປ້ນຂອງເຈົ້າເອງເນາະ. ໂດຍ. ຄັກແນ່ເດພີ່ນ້ອງເອີຍ. ຝົນຕົກມັນບໍ່ຮົ່ວບໍ່ລະ? ຮະ ຮົ່ວຢູ່ບໍ່ຝົນຕົກ? ຮົ່ວຢູ່. ປຽກແລ້ວເນາະ. ໂດຍ. ເຈົ້ານອນຢູ່ໃສ ເຈົ້ານອນ? ນອນຢູ່ນີ້. ນອນຢູ່ນີ້. ໂດຍ. ນ້ອງກໍນອນຢູ່ນີ້. ໂດຍ. ພໍ່ກັບແມ່ເດ້? ພໍ່ກັບແມ່ນະຊຸມນີ້. ບ່ອນນອນບໍ່ຊັ້ນລູກຫຼານ? ຢູ່ໃນນີ້ໃດ໋. ນີ້ເຂົ້າ. ອໍ ອັນຂັ້ນນີ້ແມ່ນເຂົ້າບໍ່? ໂດຍ. ແຕ່ພໍ່ກັບແມ່ນະນອນຢູ່ນີ້. ໂດຍ. ເຈົ້າກັບນ້ອງນອນຢູ່ຫັ້ນ. ທັງເບິດທັງມວນມີຢູ່ຈັກຄົນ? ສີ່ຄົນບໍ່? ຫ້າຄົນ ຜູ້ໜຶ່ງໄປຮັບຈ້າງເຂົ້າ. ຫ້າຄົນ. ໂດຍ. ຜູ້ນັ້ນນະເປັນເອື້ອຍເຈົ້າບໍ່ ຫຼືວ່າແນວໃດ? ອ້າຍ. ເປັນອ້າຍເຈົ້າ? ໂດຍ. ເອົາ ຄື ຢູ່ນຳກັນນີ້ທັງເບິດທັງມວນນີ້ຫ້າຄົນ. ໂດຍ. ຄືຊິໃຫຍ່ເຕີບແລ້ວຊະພີ່ນ້ອງ ຈົນໄດ້ໄປເຮັດວຽກເຮັດງານ ຫຼືວ່າໄດ້ໄປຮັບຈ້າງເນາະ. ຜູ້ທາງອ້າຍ ໃຜເນາະບາດນີ້? ເມຍເອເນາະ ໃຜ? ໝູ່ບໍ່? ໂດຍ. ໝູ່ມາຫຼິ້ນນຳ. ອ້າວ ພີ່ນ້ອງເອີຍ ປ້າເນາະ ມາເຫັນສະດຸດຕາພີ່ນ້ອງ ທາງບໍ່ຕູນກໍໄດ້ ເປັນເງິນ 500 ເງິນກີບ 500 ກີບ 1000 ກີບ ພີ່ນ້ອງເອີຍເນາະ. ຕອນນັ້ນຊຸມຫຍັງຊັ້ນນະລະ ບ່ອນນອນບໍ່? ໂດຍ. ຮະ? ໂດຍ. ບ່ອນນອນໃຜນະ? ບໍ່ມີໃຜນອນ. ບໍ່ມີໃຜນອນ. ໂດຍ. ແຕ່ຂັ້ນໄວ້ຊື່ໆແມ່ນບໍ່? ໂດຍ. ທາງນັ້ນຊິເປັນເຮືອນຄົວພີ່ນ້ອງເນາະ ເປັນເຮືອນຄົວ ເປັນແນວ ພີ່ນ້ອງເນາະ ກະຈັກຊິວ່າຈັ່ງໃດ ພໍມີວິທີຮັກສາຢູ່ບໍ່ ບັກຫຳເພິ່ນນີ້ ເປັນມາແຕ່ດົນວ່າຊັ້ນ. ແຕ່ທາງບໍ່ດີໄດ້ພາໄປພົບແພດພົບໝໍ ແລະ ພົບແພດພົບໝໍຢູ່ຫວຽດພຸ້ນບໍ່ລູກຫຼະ? ໂດຍ. ຢູ່ໂຮງໝໍລາວຫວຽດນີ້? ໂດຍ. ຢູ່ເຊໂປນພຸ້ນບໍ່? ແມ່ນບໍ່? ໂດຍ. ກໍເປັນເຄສເກົ່າຫັ້ນແຫຼະພີ່ນ້ອງເອີຍ ທີ່ທາງທີມງານເຮົາໄດ້ຊ່ວຍເຫຼືອ ແຕ່ດົນເຕີບແຫຼະເນາະ. ມີຄົນບໍ່ຢູ່ໃນນີ້? ບໍ່. ແມ່ນຫຍັງນີ້? ແມວ. ອໍ ແມວ. ໂດຍ. ໂອ້ ຕົກໃຈເບິດພີ່ນ້ອງເອີຍ ນີ້ຕິ່ງນວນໆຢູ່. ແມວເນາະ. ເອົາໃຫ້ເພິ່ນເອົາໄປໄວ້ໂລດລູກຫຼານ ຢ່າມັນນັ້ນ ເອົາເຂົ້າໄປໄວ້ໂລດ ດຽວມັນຊິມາຫຍອກມາກວນເນາະ. ນັ້ນເດ້ ຢາກເຂົ້າໄປແລ້ວ. ເອົາ ກໍພໍດີເນາະ ທາງລະບ່າວໄດ້ຊື້ເຂົ້າ ເຂົ້າເຈົ້າຍັງພໍມີກິນຢູ່ບໍ່? ເບິດແລ້ວເຂົ້າເຈົ້າ? ຍັງ. ຍັງເຫຼືອຈັກເປົາຈັກສອບ? ເປັນເຂົ້າເປືອກບໍ່? ໂດຍ. ເຂົ້າສານເດ້? ບໍ່ມີ. ບໍ່ມີ. ໂດຍ. ຕຳເອົາບໍ່ແຕ່ລະເທື່ອ ປານມັນເບິດ? ພໍດີທາງບໍ່ຕູນຖາມບໍ່ລີແຫຼະມື້ວານນີ້ພີ່ນ້ອງເອີຍ ພໍດີໄດ້ວ່າ ເອົາ ເຂົ້ານີ້ແຫຼະຫຼັກໆເລີຍວ່າ ພໍດີທາງບໍ່ຕູນກໍໄດ້ຊື້ມາ 15 ໂລ ພ້ອມກັບເກືອ ພິກ ແປ້ງນົວນີ້ແຫຼະ ຂອງໃຊ້ນຳແດ່ ເຂົ້າຕົ້ມຂະໜົມໝີ່ ດຽວຊິໃຫ້ທາງອີ່ຫຼ້າເພິ່ນຍ່າງລົງໄປເອົານຳ ບໍ່ຕູນ ພໍດີໄດ້ເຂົ້າມາກັບລຸງໜວດ ເຂົ້າມາກັບລຸງໜວດ ແລ້ວກະຫາທາງລຸງໜວດນຳ ພີ່ນ້ອງເອີຍເນາະ. ມີໃຜເຂົ້າມາຢ້ຽມຢູ່ບໍ່ຊ່ວງນີ້? ມີບ່າວລີ. ບ່າວລີ. ໂດຍ. ມື້ໃດລູກຫຼະ? ບໍ່ຮູ້ ຈຳບໍ່ ຈຳບໍ່ໄດ້ແລ້ວ. ໂດຍ. ພໍລາວເຫັນໃນຄລິບບ່າວລີ ພີ່ນ້ອງເອີຍ ກໍເລີຍ ບໍ່ຕູນເຂົ້າໄປເບິ່ງແດ່ວ່າຊັ້ນ ຄອບຄົວນີ້ ເຄສນີ້ວ່າຊັ້ນ ເຫັນແລ້ວດູໂຕນວ່າຊັ້ນ ທາງນ້ອງເພິ່ນພິການນີ້ ໄດ້ຝາກເງິນມານັ້ນແຫຼະ ຂໍໃຫ້ບໍ່ຕູນຈັດແຈງເບິ່ງເນາະ. ແຕ່ວ່າເບິ່ງ ບໍ່ຕູນຂໍອະນຸຍາດພີ່ນ້ອງເອີຍ ເບິ່ງນຳກັນເນາະ. ໂຕນີ້ ອັນນີ້ບໍ່ ອັນບັກໝີ່ ອັນນັ້ນເຈົ້ານະລູກຫຼະ? ໂດຍ. ລູກເບິ່ງດູຫາ ອັນນີ້ຕົ້ມບັກໝີ່. ໂດຍ. ຕົ້ມແມ່ນບໍ່? ໂດຍ. ກັບເຂົ້າເຊົ້າ ກັບເຂົ້າທ່ຽງ ແມ່ນໂຕນີ້ແມ່ນບໍ່? ໂດຍ. ບາດເຕີ ພີ່ນ້ອງເອີຍ ຈ້ຳແຈ່ວ. ໂດຍ. ເປັນເຮືອນຄົວເນາະ. ປາດໂທ້ ສ່ວນຫຼາຍເພິ່ນມັກອັນນັ້ນແຫຼະພີ່ນ້ອງເອີຍ ແບບວ່າເຮັດຂີ້ຕະໄພຢູ່ເທິງເຮືອນເນາະ. ບໍ່ຢ້ານມັນໄໝ້ບໍ່ລູກຫຼະ? ບໍ່ຢ້ານໄຟໄໝ້ບໍ່? ຢູ່ເທິງເຮືອນແນວນີ້ ນ້ອງເພິ່ນກໍຢາກອາຍແຫຼະພີ່ນ້ອງເອີຍ. ນີ້ສະພາບເນາະ ນີ້ເປັນເຮືອນຄົວເດີພີ່ນ້ອງເດີເນາະ. ນີ້ ໜຶ້ງເຂົ້າກໍຊິແມ່ນຢູ່ຫັ້ນ ໜຶ້ງເຂົ້າກໍໄດ້. ເອົາ ນ້ອງກະ ບໍ່ເວົ້າຫຼາຍຢ່າຫ່າງ ມີແຕ່ວ່າບັກຫຼ້າ ເຈົ້ານັ່ງຖ້າຢູ່ນີ້ເດີ ເດີ ນັ່ງຖ້າຢູ່ນີ້ເດີ. ເພາະວ່າໄປໃສບໍ່ໄດ້ແລ້ວເນາະ. ມີແຕ່ວ່າໃຫ້ເອື້ອຍເຈົ້ານີ້ແຫຼະລົງມາ ເອົາເຄື່ອງນຳລາວບ່າວນີ້ເດີ. ໂດຍ. ໃນ ໜ້າກໍເຮັດກັນ. ບອກນ້ອງນັ່ງຖ້າເດີ. ໂອເຄ ໄປ ຝົນກໍຊິຕົກ ພໍຝົນແລ້ວບໍ່ຕູນດອກ ຮ້ອນຄັກ. ໄປ ສະພາບພີ່ນ້ອງເອີຍ ຖືວ່າຄັ້ງແລກເຂົ້າມາຫາທາງອີ່ຫຼ້າເພິ່ນ. ໝາກມີ້ອັນນີ້ບໍ່ ໄປຕັດຕົ້ມນຽນນະ ແມ່ນບໍ່? ໂດຍ. ເອົາ ພໍດີນີ້ ລຸງໜວດເຂົ້າມານຳກັນ ກໍໄດ້ຫາທາງລຸງ ມີໄຂ່ ມີໄຂ່ເດີ. ໂດຍ. ອີ່ຫຼ້າເອົາຂຶ້ນໄປກ່ອນໄປ. ເຈົ້າຊິຖືໄດ້ບໍ່? ອັນນີ້ກໍສ່ວນໜຶ່ງພີ່ນ້ອງເອີຍ. ໄດ້ບໍ່? ໄດ້. ດຽວລາວບ່າວຖືເຂົ້າເດີ. ໂດຍ. ໂອເຄ ໄປ. ໂອ້ ພໍໄດ້ມາໄດ້ກິນ. ເດີ ຄ່ອຍຂຶ້ນເດີ. ນັ້ນແຫຼະ ຈັກໜ້ອຍ ວາງຫັ້ນກ່ອນ. ໂອເຄ ນັ້ນແຫຼະລູກຫຼານ. ພີ່ນ້ອງເອີຍ ກໍພໍດີເນາະ ກໍໄດ້ຈັດແຈງໃໝ່ທາງອີ່ຫຼ້າເພິ່ນເນາະ. ເດັກແມວບໍ່ ຊິອອກບໍ່ແລງນີ້. ມີໜຶ່ງແກັດ ແລ້ວກັບເກືອ ແປ້ງນົວ ນ້ຳມັນພືດ ແລ້ວກັບປາແດກ. ໃຊ້ຢູ່ບໍ່ປາແດກ ແກງໜໍ່ໄມ້ກະ? ໃຊ້. ໃຊ້ຢູ່ບໍ່? ໂດຍ. ຂະໜົມນຳແດ່ພີ່ນ້ອງເອີຍ ພ້ອມກັບໄຂ່ໜຶ່ງແຕະ ກັບເຂົ້າ 15 ໂລເນາະ. ບ່າວຕູນຊື້ໄປເບິດໄປຢູ່ 450,000 ພີ່ນ້ອງເອີຍເນາະ. ກໍໄດ້ຈັດແຈງມາໃຫ້ເພິ່ນນີ້ແຫຼະ ເພາະວ່າຫຼັກໆເລີຍກໍຄືບ່າວຕູນໄດ້ເວົ້າ ກໍຄືຮູ້ກັນແຫຼະພີ່ນ້ອງ. ແມ່ນເຂົ້າ ອັນນັ້ນເລື່ອງຂອງເລື່ອງເຂົ້າ ກໍເຄື່ອງໃຊ້ເຄື່ອງສອຍໃນຄົວເຮືອນ ເພາະວ່າມັນຈຳເປັນຕ້ອງໃຊ້ຕ້ອງກິນຄູ່ມື້ເນາະ. ໂດຍ. ເປັນເກືອ ພິກ ແປ້ງນົວນີ້ແຫຼະ. ບາງເທື່ອໄປຫາໜໍ່ໄມ້ໜໍ່ມັນມາ ພໍໄດ້ແກງເນາະ. ໂດຍ. ຍິ້ມເປີຍໂລດທັງນີ້. ຢາກບໍ່ຫຳ? ຢາກບໍ່? ຢາກກິນໄໝ? ແກະກິນໄໝ? ແກະ ແກະ ກິນ ຍັງບໍ່ກິນ. ໂດຍ. ຍັງບໍ່ທັນຢາກວ່າຊັ້ນເນາະ. ເອົາ ກໍມີແຕ່ວ່າຂອງທັງເບິດທັງມວນນີ້ ທີ່ວາງຢູ່ຂ້າງໜ້າອີ່ຫຼ້ານີ້ ບໍ່ແມ່ນເງິນລາວບ່າວເດີ. ໂດຍ. ເປັນເງິນທາງຜູ້ໃຫຍ່ໃຈດີ ໂດຍ ຈາກຝັ່ງໄທ. ໂດຍ. ເພິ່ນໄດ້ຝາກເງິນມາໃຫ້ລາວບ່າວນີ້ ເປັນຕົວແທນຊື້ເຄື່ອງຊື້ຂອງມາໃຫ້ເຈົ້າເດີ. ໂດຍ. ກໍມີແຕ່ວ່າຢາກໃຫ້ທາງອີ່ຫຼ້າອວຍພອນໃຫ້ເພິ່ນໄດ້ຢູ່ບໍ່? ຮະ? ບໍ່ໄດ້. ບໍ່ໄດ້. ບໍ່ເຄີຍຈັກເທື່ອບໍ່? ອາດຈະເຄີຍແຫຼະ ຢ້ານຈຳບໍ່ໄດ້ນະ ເບິ່ງນີ້ ແມ່ນບໍ່? ເອົາ ມີແຕ່ວ່ານົບມືຂຶ້ນ ເວົ້າຕາມລາວບ່າວເດີ. ໂດຍ. ຂອບບຸນຂອບຄຸນ ຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ ທີ່ໄດ້ຝາກເງິນມາ ທີ່ໄດ້ຝາກເງິນມາ ຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງ ມາໃຫ້ລູກ ມາໃຫ້ລູກ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳຂໍໃຫ້ລວຍເດີ ຂໍໃຫ້ລ່ຳຂໍໃຫ້ລວຍເດີ ສຸຂະພາບຮ່າງກາຍແຂງແຮງ ສຸຂະພາບຮ່າງກາຍແຂງແຮງ ສາທຸ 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 ຈື່ໄວ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ລຶ້ງວ່າຊັ້ນ ນີ້ແຫຼະເພິ່ນກໍໄດ້ເນາະ ກະນີ້ລະ ພໍໄດ້ກິນເນາະ ພໍໄດ້ຕົ້ມໝີ່ກິນ ໄຂ່ກໍພໍໄດ້ທອດ ໄດ້ຂົ້ວ ໄຂ່ຂົ້ວ ອັນຕົ້ມບັກໝີ່ຢູ່ເດ້ເນາະ. ເອົາ ຖືວ່າໄດ້ຈັດແຈງມາໃຫ້ແລ້ວເນາະ ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຕັ້ງແຕ່ພຸ້ນລະ ຕອນບ່າວຕູນລົງໄປ ຈັດສັນເວລາບໍ່ທັນ ກໍເລີຍໄດ້ແຈ້ງບອກທາງພໍ່ເພິ່ນຢູ່ ກໍວ່າບໍ່ເປັນຫຍັງວ່າຊັ້ນ ທາງພໍ່ລາວກໍວ່າ ວ່າງມື້ໃດຂຶ້ນໄປກໍໄດ້ເດີ ບ່າວຕູນເດີ ວ່າຊັ້ນ. ອັນໃດຫຳ? ຢາກໄດ້ມົງກຸດບໍ່? ຢາກໄດ້ມົງກຸດຄອບບໍ່? ຟັງລາວເວົ້າອອກຢູ່ບໍ່? ເວົ້າໄດ້ຢູ່ບໍ່? ເວົ້າ ຮະ? ເວົ້າບໍ່ໄດ້. ຈັກ ແຕ່ເຈົ້າຍັງພໍໄດ້ຢູ່ເນາະ. ດີລະ ດີລະ ພີ່ນ້ອງເອີຍເນາະ. ໄປຊັ້ນ ມີແຕ່ວ່າລາວເວົ້າກັບກ່ອນເດີ ບັດນີ້ເດີ. ໂດຍ ໄວ້ມື້ໜ້າມື້ໃນຊິມາຢ້ຽມຢາມໃໝ່ເດີ. ໂດຍ ໂອເຄ ໄປ ສຳບາຍດີປ້າລຸງກ່ອນລູກຫຼ້າ. ສະບາຍດີ ສະບາຍດີເດີ. ໂອ້ຍ ສູ້ໆເດີ ເປັນກຳລັງແຮງໃຈໃຫ້. ມາ ອາລາວາຂໍໄມ້ແດ່. ໂອເຄ ຈັດແຈງໄວ້ເດີ. ພາກັນຈັດແຈງໄວ້. ພໍ່ແມ່ມາກະເພິ່ນຊິຕື່ນຢູ່ດອກເນາະ. ມາແຕ່ໃສນີ້ ແນວຢາກແນວກິນນີ້ວ່າລະ. ໂອເຄ ໄປພີ່ນ້ອງເອີຍ. ສະພາບໃນການເປັນຢູ່ເຮືອນຊານລ້ານແປດເນາະ ກໍຖືວ່າຊຸດໂຊມຫຼາຍຢູ່ເນາະ. ໄປພີ່ນ້ອງເອີຍ ບ່າວຕູນ ຂໍຕົວຈົບຄລິບກ່ອນເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ໃຈດີ ທາງພໍ່ໃຫຍ່ຢູ່ທາງຝັ່ງໄທ ທາງພໍ່ລາວກໍບໍ່ໄດ້ຂໍອອກຊື່ສຽງລຽງນາມພີ່ນ້ອງເນາະ. ກະເນາະ ທີ່ທາງພໍ່ໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້ເນາະ. ຂໍໃຫ້ທາງພໍ່ພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີພໍ່ເດີ. ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ. ສາທຸເດີເນາະ. ໄປ ຂໍຕົວຈົບຄລິບປິດຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນເຊັ່ນດຽວກັນເນາະ ທາງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານເນາະ ທີ່ຄອຍເປັນກຳລັງແຮງໃຈໃຫ້ເບິ່ງຄລິບໂດຍບໍ່ຂ້າມໂຄສະນາ. ຢູ່ດີມີແຮງພີ່ນ້ອງ ສາຍໄປເດ້ເຂົ້າບາດນີ້. ເອົາ ຂໍຕົວຈົບຄລິບກ່ອນ. ສຳບາຍດີເດີພີ່ນ້ອງເດີ. ໄປ.